ໃນປັດຈຸບັນກໍຕ້ອງຍອມຮັບເລີຍວ່າ ການປະລະການຮຽນຂອງໄວລຸ້ນລາວໃນປັດຈຸບັນນີ້ນັບມື້ນັບເພີ່ມຂຶ້ນເລື້ອຍໆ, ເຮັດໃຫ້ໄວລຸ້ນລາວຫຼາຍໆຄົນບໍ່ສົນໃຈເລື່ອງການຮ່ຳຮຽນເນາະ. ແຕ່ວ່າລັດຖະບານກໍມີການເລັ່ງແກ້ໄຂບັນຫາໂຕນີ້ ໂດຍການອັດສີດງົບປະມານເຂົ້າໃນການສຶກສາ ແລະ ກໍຮັບເອົາຄູອາສາເປັນພະນັກງານກອງທັບ. ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ໃນ EP ນີ້ເຮົາຈະມາເວົ້າເຖິງການສຶກສາຂອງ ສປປ ລາວ ໃນປັດຈຸບັນເນາະ. ໃນປັດຈຸບັນນີ້ເຮົາກໍຕ້ອງຍອມຮັບເລີຍວ່າ ການປະລະການຮຽນຂອງໄວລຸ້ນລາວນີ້ນັບມື້ນັບເພີ່ມຂຶ້ນເລື້ອຍໆ ຫຼື ເວົ້າງ່າຍໆ ການສຶກສາຂອງລາວນີ້ອາດເຂົ້າຂັ້ນວິກິດກໍເປັນໄປໄດ້ເນາະ. ເນື່ອງຈາກວ່າການປະລະການຮຽນຂອງໄວລຸ້ນລາວຫຼາຍໆຄົນເລືອກທີ່ຈະບໍ່ຮ່ຳຮຽນ, ເລືອກທີ່ຈະອອກໄປເຮັດວຽກຕ່າງໆນານາເນາະ ດ້ວຍເຫດປັດໄຈຫຼາຍໆຢ່າງ ວ່າຈະເປັນເລື່ອງຂອງຄ່າຄອງຊີບທີ່ວ່າບໍ່ມີເງິນຮ່ຳເງິນຮຽນ ຫຼືວ່າອາດຈະມາໃນຄອບຄົວທີ່ຍາກຈົນ ຫຼືວ່າບໍ່ມີເງິນທີ່ຈະຮ່ຳຮຽນ ເລີຍທີ່ຈະອອກໂຮງຮຽນໄປທີ່ຈະຫາເງິນຫາຄຳເນາະ. ອັນນີ້ກໍເປັນອີກສ່ວນໜຶ່ງ, ນີ້ເປັນຄົນທີ່ໃຫຍ່ແລ້ວ ແຕ່ກໍຍັງມີບາງກຸ່ມຢູ່ໃນເຂດຊົນນະບົດ ຫຼືວ່າເຂດຫ່າງໄກສອກຫຼີກ, ເຂດທຸລະກັນດານຕ່າງໆ ທີ່ວ່າອາດຈະຍັງບໍ່ເຂົ້າເຖິງການສຶກສາທີ່ເໝາະເທົ່າທີ່ຄວນເນາະ. ແຕ່ວ່າໃນປັດຈຸບັນນີ້ ລັດຖະບານກໍໄດ້ມີການເລັ່ງແກ້ໄຂບັນຫາໂຕນີ້ ຫຼືວ່າເລັ່ງແກ້ໄຂບັນຫາການສຶກສາ ໂດຍການສົ່ງອ້າຍນ້ອງທະຫານໄປປະຈຳຢູ່ໃນໂຮງຮຽນຕ່າງໆ ຫຼືວ່າເອົາທະຫານເຂົ້າໄປຊ່ວຍສອນນັກຮຽນຢູ່ໃນໂຮງຮຽນຕ່າງໆເນາະ. ເພາະວ່າໂຮງຮຽນກໍມີຄູຈຳກັດ ຢ່າງເຊັ່ນ ສອງຄົນ ສາມຄົນ ແຕ່ວ່າສອນນັກຮຽນສອງຫ້ອງ ສາມຫ້ອງ ເຮັດໃຫ້ບໍ່ພຽງພໍກັບຄວາມຕ້ອງການ ເລີຍຈຳເປັນທີ່ຈະສົ່ງທະຫານໄປປະຈຳຢູ່ໂຮງຮຽນນັ້ນ ເວລາຄູອາສາ ຫຼືວ່າຄູສອນປະຈຳນີ້ບໍ່ທັນ ຄູທະຫານກໍຈະເຂົ້າໄປສອນແທນແບບນີ້ເນາະ. ອັນນີ້ກໍຈະເປັນຂ່າວດີອີກຕົວໜຶ່ງ ແລະ ອີກຕົວໜຶ່ງກໍຈະເປັນວ່າ ກະຊວງປ້ອງກັນປະເທດນີ້ນະ ຈະຮັບເອົາຄູອາສາຈຳນວນ 2,000 ຄົນ ເຂົ້າເປັນພະນັກງານກອງທັບ ຫຼືວ່າເຂົ້າເປັນພະນັກງານທະຫານນັ້ນແຫຼະທ່ານຜູ້ຊົມເນາະ. ກໍຄືວ່າຈະໄດ້ຮັບນະໂຍບາຍຕ່າງໆ. ອັນນີ້ກໍຖືວ່າເປັນຂ່າວດີສຳລັບຄູອາສາເນາະ ເພາະວ່າໃນຊ່ວງທີ່ຜ່ານມາ ຄູອາສາຫຼາຍໆຄົນເລືອກທີ່ຈະອອກ ຍ້ອນວ່າບໍ່ໄດ້ເງິນ ຫຼືວ່າບໍ່ໄດ້ເຂົ້າເປັນລັດຖະກອນເນາະ. ຫຼາຍຄົນກໍເລືອກຈະຕັດສິນໃຈອອກໄປ ອອກຈາກຄູນີ້ນະ. ບາງຄົນກໍເປັນຄູອາສາມາເປັນ 10 ປີ 20 ປີ ແຕ່ວ່າຍັງບໍ່ໄດ້ເຂົ້າເປັນພະນັກງານລັດຖະກອນ ເຮັດໃຫ້ທໍ້ໃຈ ແລ້ວກະອອກໄປ. ອັນນີ້ກະໜ້າເຫັນໃຈຄູອາສາຫຼາຍໆຄົນເນາະ. ແຕ່ວ່າໃນປັດຈຸບັນນີ້ເນາະ ລັດຖະບານ ຫຼືວ່າກະຊວງປ້ອງກັນປະເທດ ກໍໄດ້ມີການເລັ່ງແກ້ໄຂບັນຫາໂຕນີ້ ໂດຍການຮັບເອົາຄູອາສາເປັນພະນັກງານທະຫານ ຫຼືວ່າເປັນພະນັກງານກອງທັບເນາະ. ອັນນີ້ກໍຖືວ່າເປັນຂ່າວດີຢູ່. ເຊິ່ງວ່າຂ່າວໂຕນີ້ເນາະ ເຮົາຈະເອົາມາຈາກ Lao People Army News ທີ່ວ່າເຂົາເຈົ້າໄດ້ໂພສອອກມາເປັນເພຈຂອງທະຫານທ່ານຜູ້ຊົມ. ເຊິ່ງວ່າເຮົາຈະອ່ານໃຫ້ທ່ານຜູ້ຊົມໄດ້ຟັງ ທີ່ເຂົາເຈົ້າຂຽນເອົາໄວ້ ໜ້າສົນໃຈ ແລ້ວກໍເປັນຂ່າວດີສຳລັບຄູອາສາຂອງ ສປປ ລາວ ເຮົາໃນປັດຈຸບັນ. ກະຊວງປ້ອງກັນປະເທດຈະຮັບເອົາຄູອາສາ 2,000 ຄົນເຂົ້າເປັນທະຫານ ເຮັດໜ້າທີ່ເປັນຄູສອນ. ເຊິ່ງວ່າທີ່ຜ່ານມາຫຼາຍຄົນຕັ້ງຄຳຖາມ ແລະ ຫຼາຍຄົນຍັງບໍ່ເຂົ້າໃຈກ່ຽວກັບການປຸກລະດົມຄັດເລືອກເອົານາຍ ແລະ ພົນທະຫານຜູ້ທີ່ມີຄວາມສະໝັກໃຈ ແລະ ມີມາດຕະຖານເງື່ອນໄຂເຂົ້າຝຶກອົບຮົມວິຊາຊີບຄູຊັ້ນປະຖົມສຶກສາໄລຍະສັ້ນ ແລ້ວໄປຊ່ວຍສອນຢູ່ເຂດຫ່າງໄກສອກຫຼີກ, ເຊິ່ງຫຼາຍຄົນຄິດວ່າການແກ້ໄຂບັນຫາດັ່ງກ່າວບໍ່ຖືກຕ້ອງ, ບໍ່ສອດຄ່ອງ ແລະ ບາງຄົນກໍຄິດວ່າ ເປັນຫຍັງຄືບໍ່ເອົາຄູອາສາ ຫຼື ຜູ້ທີ່ຮຽນຈົບສາຍຄູທີ່ວ່າກຳລັງຊອກວຽກເຮັດງານທຳເປັນຈຳນວນຫຼວງຫຼາຍຢູ່ແຕ່ລະແຂວງໄປສອນ ແລ້ວກໍບັນຈຸເຂົ້າເປັນພະນັກງານລັດຖະກອນໃນໂກຕາຂອງກະຊວງສຶກສາທິການ ແລະ ກິລາ. ແລ້ວຖ້າຫາກວ່າເອົາທະຫານໄປສອນນີ້ ຄຸນນະພາບຈະມີຫຼືບໍ່? ຄຳຕອບກໍຄືການທີ່ເອົາພະນັກງານນັກຮົບໄປອົບຮົມແລ້ວໄປຊ່ວຍສອນຢູ່ເຂດຫ່າງໄກສອກຫຼີກນັ້ນ ມັນເປັນພຽງການແກ້ໄຂຊ່ວຍສອນຊົ່ວຄາວເທົ່ານັ້ນ. ສົມມຸດວ່າເນາະ ໃນໂຮງຮຽນປະຖົມແຫ່ງໜຶ່ງ ມີຫ້ອງຮຽນສອງສາມຫ້ອງ ມີຄູສອນສອງຄົນ. ແລ້ວໃນກໍລະນີນີ້ເນາະ ຖ້າຫາກວ່າມີຄູຜູ້ໜຶ່ງບໍ່ສະບາຍ ຫຼືວ່າພັກເກີດລູກ ແລ້ວໄປປະຊຸມ ຫຼືວ່າແກ້ໄຂວຽກຄອບຄົວ ຫຼືວ່າມີສາເຫດສຸດວິໄສຕ່າງໆ, ເວລານັ້ນຄູທະຫານຈະເຂົ້າໄປຊ່ວຍສອນແທນ. ພາຍຫຼັງທີ່ຄູປະຈຳກັບມາເນາະ, ຄູທະຫານກໍຈະກັບໄປເຮັດວຽກໜ້າທີ່ໃນກົມກອງເປັນປົກກະຕິ ຫຼືວ່າປະຈຳຢູ່ຫ້ອງການໂຮງຮຽນເພື່ອລໍຖ້າ. ສຳລັບບາງຄົນກໍຄິດວ່າ ແລ້ວຄົນທີ່ຮຽນຈົບສາຍຄູຈຳນວນຫຼວງຫຼາຍ ເປັນຫຍັງຄືບໍ່ເອົາກຸ່ມຄົນເຫຼົ່ານີ້ ຫຼື ຄູອາສາທີ່ສອນຢູ່ແລ້ວນັ້ນໄປຊ່ວຍສອນ? ຈຳເປັນບໍ່ທີ່ຈະຕ້ອງໃຫ້ທະຫານໄປຊ່ວຍ? ຄຳຕອບກໍຄື ຄຳວ່າເຂດຫ່າງໄກສອກຫຼີກ ເປັນເຂດທຸລະກັນດານ, ເສັ້ນທາງຫຍຸ້ງຍາກ, ຕັ້ງຢູ່ເຂດພູດອຍ, ສັນຍານອິນເຕີເນັດບໍ່ມີ, ບໍ່ມີຕະຫຼາດ, ໄຟຟ້າເຂົ້າບໍ່ເຖິງ, ກໍລະນີເຈັບເປັນກໍບໍ່ມີໂຮງໝໍ ຫຼື ສຸກສາລາປິ່ນປົວ. ແລ້ວຢູ່ບາງຈຸດຍັງເປັນບ້ານຊົນເຜົ່າ, ເຊິ່ງວ່າມີຄວາມຫຍຸ້ງຍາກໃນການສື່ສານ. ສະນັ້ນແລ້ວ, ຫຼາຍຄົນທີ່ຮຽນຈົບສາຍຄູ ຫຼື ເປັນຄູຢູ່ໃນປັດຈຸບັນ ຈຶ່ງບໍ່ມີໃຜທີ່ຈະໄປສອນຢູ່ເຂດດັ່ງກ່າວ, ໂດຍມັກຈະ ໃຫ້ເຫດຜົນວ່າໄກຄອບຄົວ, ຄອບຄົວບໍ່ພ້ອມ, ແຕ່ກົງກັນຂ້າມພັດພາກັນມາສອນຢູ່ໂຮງຮຽນໃນຕົວເມືອງ ຈົນບາງໂຮງຮຽນແບ່ງກັນສອນຜູ້ລະ 1 ຫາ 2 ຊົ່ວໂມງຕໍ່ອາທິດ. ສ່ວນໂຮງຮຽນເຂດຫ່າງໄກສອກຫຼີກ ຄູຜູ້ໜຶ່ງສອນທຸກວິຊາ, ບາງຄັ້ງກໍສອນຫ້ອງຄວບ ເຮັດໃຫ້ຄຸນນະພາບທີ່ວ່າບໍ່ໄດ້ມາດຕະຖານ. ດັ່ງນັ້ນ ທະຫານຈຶ່ງອາສາເຂົ້າໄປຊ່ວຍສອນ ແລະ ແນ່ນອນ ທະຫານຜູ້ທີ່ຈະໄປເຮັດວຽກໜ້າທີ່ນີ້ ສ່ວນຫຼາຍແມ່ນຮຽນຈົບວິຊາສະເພາະສາຍຄູມາກ່ອນ, ເວົ້າໄດ້ວ່າມີມາດຕະຖານເງື່ອນໄຂຄົບຖ້ວນແລ້ວ ຈຶ່ງຄັດເລືອກເອົາໄປອົບຮົມໄລຍະສັ້ນ ແລະ ກໍຊັບຊ້ອນໄປສອນຢູ່ເຂດຫ່າງໄກສອກຫຼີກຕາມຈຸດຕ່າງໆທີ່ມີຄວາມຕ້ອງການ. ແຕ່ເຖິງຢ່າງໃດກໍຕາມ, ສຳລັບຄູອາສາທີ່ສອນປະຈຳຢູ່ແລ້ວນັ້ນ, ກະຊວງປ້ອງກັນປະເທດຈະຮັບເອົາຄູອາສາເຫຼົ່ານີ້ຈຳນວນ 2,000 ຄົນເຂົ້າມາສັງກັດຢູ່ໃນຖັນແຖວຂອງກອງທັບ. ເວົ້າງ່າຍໆກໍຄື ເອົາເຂົ້າມາເປັນທະຫານ ແຕ່ເຮັດໜ້າທີ່ເປັນຄູສອນ, ເຊິ່ງຈະໄດ້ຮັບນະໂຍບາຍຕ່າງໆ ເປັນຕົ້ນແມ່ນປະດັບຫຼຽນຊັ້ນ, ຂັ້ນເງິນເດືອນຕ່າງໆເນາະ ແລະ ກໍລະບຽບການຂອງກອງທັບ. ສ່ວນນາຍ ແລະ ພົນທະຫານທີ່ວ່າໄປຊ່ວຍສອນນັ້ນ ກໍຈະໄດ້ຮັບເງິນນະໂຍບາຍເພີ່ມຕື່ມ 70% ຂອງເງິນພື້ນຖານ. ທັງໝົດນີ້ແມ່ນແນວທາງການແກ້ໄຂບັນຫາການຂາດແຄນຄູ, ລວມເຖິງການປະລະການຮຽນຂອງນັກຮຽນຂັ້ນຕ່າງໆ, ລວມເຖິງການແກ້ໄຂບັນຫາຄູອາສາທີ່ຄົງຄ້າງຫຼາຍປີ. ລັດຖະກອນຈຶ່ງໄດ້ອອກມະຕິເລກ 09/ລບ ມອບໃຫ້ກະຊວງປ້ອງກັນປະເທດ ແລະ ກະຊວງສຶກສາທິການ ແລະ ກິລາ ເປັນເຈົ້າການໃນການດຳເນີນການແກ້ໄຂບັນຫາດັ່ງກ່າວ. ອັນນີ້ກໍຈະເປັນການແກ້ໄຂບັນຫາຂອງການປະລະການຮຽນຂອງນັກຮຽນ ຫຼືວ່າການຂາດແຄນຄູຢູ່ໃນເຂດຫ່າງໄກສອກຫຼີກຕ່າງໆ. ອັນນີ້ກໍຈະຖືວ່າເປັນການແກ້ໄຂທີ່ດີເນາະ, ອາດຈະເຮັດໃຫ້ນັກຮຽນຢູ່ໃນເຂດຫ່າງໄກສອກຫຼີກເຂົ້າເຖິງການສຶກສາ, ເຂົ້າເຖິງການຮ່ຳຮຽນ. ເພາະວ່າໃນຊ່ວງທີ່ຜ່ານມາກໍຕ້ອງຍອມຮັບເລີຍວ່າເຂດຫ່າງໄກສອກຫຼີກນີ້ ເຮັດໃຫ້ນັກຮຽນຫຼາຍໆຄົນຕັດສິນໃຈປະລະການຮຽນເນາະ, ເຮັດໃຫ້ຫຼາຍໆຄົນບໍ່ສົນໃຈທີ່ຈະຮ່ຳຮຽນ, ໄປເຮັດໄຮ່ເຮັດສວນ, ເຮັດໄຮ່ເຮັດນາຢູ່ຕາມບ້ານຕາມເຮືອນຂອງເຂົາເຈົ້າ ວ່າຈັ່ງຊີ້ຊະເນາະ, ເຂດຫ່າງໄກສອກຫຼີກນີ້ນະ. ແລະ ນີ້ກໍຈະເປັນຂ່າວດີທີ່ວ່າລັດຖະບານ ຫຼືວ່າກະຊວງປ້ອງກັນປະເທດໄດ້ມີການເລັ່ງແກ້ໄຂບັນຫາໂຕນີ້. ແລະ ທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດເນາະ ມີຄວາມຄິດຄວາມເຫັນຢ່າງຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ມີພລັສ ປົກປ້ອງຕັບ ແລະ ແກ້ເມົາຄ້າງໃນຕົວດຽວກັນ. ລົດຊາດດີ ກິ່ນຫອມ ກິນງ່າຍ. ມີພລັສ ປົກປ້ອງຕັບ ແລະ ແກ້ເມົາຄ້າງໃນຕົວດຽວກັນ. ລົດຊາດດີ ກິ່ນຫອມ ກິນ